ບໍ່ໄດ້ຍາວ. ໂອ້. ມັນກະແບ່ອອກແລ້ວ. ມາລັກລີ້ຕຳຢູ່ນີ້ເນາະ. ເອົາແມ່ນ້ອງພິນໄດ໋ນີ້ເນາະ. ແມ່ນ. ໂອ້ ລູກສາວເອົາຜົວແລ້ວກໍຕຳເຂົ້າເອງມື້ນີ້ເນາະ. ກະຕຸກນີ້ ໂອ້ ອັນນັ້ນນະ ເຂົາເຈົ້າໃຊ້ ບໍ່ເຫັນນ້ຳເຕົ້າເນາະ ເຂດນີ້ເນາະ. ບໍ່ມີແລ້ວ ນ້ຳເຕົ້າຍາກ. ຝົນຕົກ ຝົນຕົກ ຕົກ. ຍັງຄືແດດອອກຢູ່ ຄືຝົນຕົກເນາະ. ບໍ່ໄດ້ໄລ່ແບ້ແລ້ວ ມັນໄລ່ຄົນນີ້ນະ. ຝົນຕົກດີອີ່ຫຼີຊ່ວງນີ້. ຕູບພໍ່ໃຫຍ່ນີ້ຄັກແທ້ໝ່ອງນີ້. ຕຳເຂົ້າບໍ່ ນາສຳຄັນເປັນ ປຽກໝົດເລີຍນາ. ຮະ ປຽກຊະບໍ່? ເພາະວ່າໝວກກັນນັອກເຮົາ ຄັງເອົາໂທລະສັບເຮົາ. ນີ້ກ່ອນ ຫຼົບຝົນກ່ອນ ຫຼົບຝົນກ່ອນ ຫຼົບຝົນກ່ອນ. ໄປ ໄປ ລົງໄດ້ນີ້ ນີ້ແຫຼະ ຮ້ານນີ້ແຫຼະ ບໍ່ໄດ້ຫຼົບກ່ອນ. ໄດ້ບ່ອນຫຼົບຝົນແລ້ວທ່ານຜູ້ຊົມ ຫຼົບນີ້ແຫຼະເນາະ. ໂອ້ຍ ຫິວເຂົ້າແລ້ວບັດນີ້ ເຂົ້າກໍຫິວແລ້ວ. ເຂົ້າກໍຈະຫາຕໍ່ອີກ. ໄປເອົາເຂົ້າໃຫ້ລຸງກິນ ມາກິນເຂົ້າກ່ອນທ່ານຜູ້ຊົມ. ເຂົ້າຢູ່ໃນຫັ້ນ. ບ່າຍ 2 ແລ້ວບໍ່ຈັກອັນນີ້ນະ. ນີ້ບໍ່ໄດ້ລ້າງນີ້. ບໍ່? ເອີ ບ່າຍ 2. ເອົານ້ຳກິນເຮົາເດ້ມາລ້າງ. ນ້ຳກໍບໍ່. ໂອ້ 3 ໂມງຍັງລະ ບ່າຍ 3 ກິນເຂົ້າທ່ຽງອີ່ພໍ. ຝົນກະດຽວຕົກດຽວຢູ່ ດຽວຕົກດຽວມັນມາແບບໃດບຸ. ດຽວເຮົາຊິເຂົ້າໄປໝູ່ບ້ານນີ້ແຫຼະທ່ານຜູ້ຊົມເນາະ ຊິເຂົ້າພາທ່ານຜູ້ຊົມຊົມວິຖີຊີວິດຄວາມເປັນຢູ່ຂອງຊາວບ້ານລະເຕືອງ ເມືອງເຊໂປນ ແຂວງສະຫວັນນະເຂດ. ກັບເຂົ້າເຮົາມີຫຍັງແດ່ເຮີ້ຍ? ມີແຕ່ຂອງແຫ້ງໆບໍ່? ຜັກ ຊີ້ນແຫ້ງ. ໄດ້ໝົດຖ້າສົດຊື່ນ. ກິນໄດ້ໝົດ. ໂອ້ ຊ່ວງນີ້ຫິວກິນຫຍັງກໍແຊບເດ້ ເຂົ້າຊົນນະບົດນີ້. ມືກໍເປື້ອນ ບໍ່ຕ້ອງລ້າງ ນ້ຳກິນກໍໜ້ອຍ. ເອົ້າ ຄືຍັງເຫຼືອໜ້ອຍດຽວນ້ຳກິນກະ. ເອົາ ຄ່ອຍກິນ. ເອີ ນ້ຳດື່ມ. ໂອເຄທ່ານຜູ້ຊົມ ຂໍອະນຸຍາດກິນເຂົ້າກ່ອນ. ຫ້ອງການສຶກສາທິການ ໂຮງຮຽນປະຖົມສົມບູນບ້ານລະເຕືອງ ບ້ານລະເຕືອງ. ກິນເຂົ້າອີ່ມແລ້ວ ພາທ່ານຜູ້ຊົມເລາະຊົມວິຖີຊີວິດ ອັດໜ່ອຍເດີ ຄວາມເປັນຢູ່ຂອງຊາວບ້ານເພິ່ນ ເລາະທ່ຽວກັນເນາະທ່ານຜູ້ຊົມເນາະ. ບ້ານນີ້ກໍບໍ່ມີໄຟຟ້າເດ້ທ່ານຜູ້ຊົມ ມີເສົາໄຟຟ້າຢູ່ ແຕ່ວ່າຍັງບໍ່ໄດ້ລົງໝໍ້ແປງໝໍ້ຫຍັງເນາະ. ອີກໜຶ່ງໝູ່ບ້ານນີ້ ຕອນນັ້ນເພິ່ນເວົ້າກັນວ່າເອົານ້ຳ ເພິ່ນວ່າເອົານ້ຳມາໃຊ້ ແລ້ວບໍ່ໄດ້ໄຟ. ບ້ານສວນ ບ້ານສວນ. ໂອ້ ສັບຝາກສັບນັ້ນແຫຼະ ເອົາໄປເຮັດຫຍັງກ່ອນນີ້ນະ? ເຮັດຝາເຮືອນ. ຝາເຮືອນເນາະ. ຍັງໃຊ້ຢູ່ຕົວນີ້ເນາະ? ຍັງໃຊ້. ບໍ່ໄດ້ໃຊ້ແປ້ນເນາະ. ໄມ້ຫຍັງເຂົາເອີ້ນ? ໄມ້ພາງ. ໄມ້ພາງບໍ່ນີ້? ນັ້ນໃຫຍ່ໆ ໄມ້ພຸງເນາະ. ໃຫຍ່ ໄມ້ພຸງ. ຄືບໍ່ເອົາຕົວໃຫຍ່ໆເລີຍ? ບໍ່ໄຫວເດ້ ມັນໜັກ. ໂອ້ ກໍໄດ້ບໍ່ຕົວນັ້ນ? ເອົາໄມ້ພຸງກໍໄດ້ບໍ່? ໄມ້ພຸງກໍໄດ້. ໄມ້ພຸງກັບໄມ້ພາງນີ້ ຕົວໃດທົນກວ່າກັນ ເອົາມາເຮັດ? ຕົວນີ້ທົນ. ໂອ້ ນີ້ເອົາໄປສັບແລ້ວໄປຕາກແດດບໍ່? ເອົາໂຕແກ່ໆ. ໂອ້ ເອົາໂຕແກ່ໆ ນີ້ມາສັບ. ທົນ ມອດບໍ່ໄດ້ກິນ. ໂອ້ ມອດບໍ່ໄດ້ກິນ. ອັນນັ້ນຕົວໃດຕົວນີ້? ແອ້ມຢູ່ເຮືອນ ເຮືອນຕົວໃດ? ມັນເຮືອນເກົ່າ. ເຮືອນເກົ່າ ເຮືອນຄົວນັ້ນບໍ່? ມັນແພໝົດແລ້ວ. ອໍ ຕາພຸ້ນເຮືອນພຸ້ນ. ໄປຕັດໄກຢູ່ບໍ່? ໄກ່ຢູ່ພູ ໄປເອົາຢູ່ພູພຸ້ນເນາະ. ແບກມາ ແບກມາ ປະມານ 4 ແມັດໄດ້ທ່ານຜູ້ຊົມ. ໄມ້ພາງ ໄມ້ພາງເນາະ ໄມ້ພາງ ໄມ້ພາງລາວມາເຮັດຝາ. ໄມ້ພຸງເດ້ ເອົາມາເຮັດຫຍັງໄມ້ພຸງ? ເຮັດພື້ນ ເອົາເຮັດພື້ນມັນເນາະ. ພື້ນຢຽບຫັ້ນເນາະ ພື້ນຢຽບ. ຢູ່ພຸ້ນ ໄມ້ພຸງ ຜູ້ກາດຢູ່ໃນເຮືອນພຸ້ນ. ໂອ້ ຝານີ້ໄດ້ຈັກປີເຮົາສານເອງ ເອົາໄມ້ແກ່ໆມາສານນີ້? ຮອດ 10 ປີພຸ້ນແລ້ວ. ໄດ້ຮອດ 10 ປີບໍ່? ໂອ້ ດົນຢູ່. ເຮົາສັບກໍສັບບໍ່ໄດ້ຕິດໆກັນ ຫ່າງໆອອກເດີ ບໍ່ໄດ້ ມັນຈີກໄປໃສ່ກັນເອງເນາະ. ເອົາລົງໄປແຊ່ນ້ຳບໍ່? ບໍ່ ບໍ່ໄດ້ແຊ່ບໍ່? ບໍ່ໄດ້ແຊ່ ມອດບໍ່ໄດ້ກິນ. ໂອ້ ໂຕນີ້ບໍ່ກິນບໍ່? ບໍ່ແຊ່ກໍບໍ່ກິນບໍ່? ບໍ່ກິນ. ອໍ ຢ້ານວ່າແຊ່ບໍ່ໃຫ້ມັນກິນຫັ້ນນະ ແຕ່ວ່າມັນບໍ່ກິນຢູ່ແລ້ວເນາະ. ມັນບໍ່ເຈາະບໍ່? ບໍ່ ມັນຂິວເນາະ. ມັນຂິວ. ຕາກແຕ່ແດດບໍ່? ແດດກໍຕາກບໍ່ແດດ? ຕາກແດດໃຫ້ມັນແຫ້ງ. ອໍ ແຕ່ໃຫ້ມັນຫ້າວເນາະ. ພາສາລາວວ່າໃຫ້ມັນຫ້າວ. ແຕ່ວ່າບໍ່ໄດ້ແຊ່ນ້ຳເນາະ. ບໍ່ໄດ້ແຊ່. ໄມ້ໂຕນີ້ເຮົາເຮັດກະຕ່າກັບໂຕນີ້ບໍ່? ເຮັດກະຍັງອະດືມັນຫຍັງນະ? ໄມ້ໂຕນີ້ບໍ່ ຫຼືຄົນລະ? ແມ່ນ ໄມ້ ມັນໄມ້ຫຍັງອັນນັ້ນ? ໄມ້ພຸງມັນ ໄມ້ພຸງເນາະ. ມັນໜຽວໄມ້ໂຕນັ້ນ. ນີ້ທ່ານຜູ້ຊົມ ເຮົາສັບແບບນີ້ແຫຼະ ສັບຫ່າງໆກັນ ແລ້ວມັນກໍແຕກເປັນຍາວໆໄປ. ໂຕນີ້ບໍ່ໄດ້ຈັ່ງເອົາອອກບໍ່ໂຕນີ້? ຍັງ ຕຳຫຼັງ. ໂອ້ ຕຳຫຼັງເນາະ. ໄມ້ພາງນີ້ບາງໆ ທ່ານຜູ້ຊົມ ເນື້ອມັນຈະບາງ ບາງ ຕັດຢູ່ດົງເດ້. ໂອ້ ຢູ່ປ່າມັນໜາ ໃນນັ້ນບໍ່? ຢູ່ດົງ. ໂອ້ ໄມ້ ມັນມີໄມ້ເນື້ອດົງກັບໄມ້ເນື້ອປ່າເນາະ. ນີ້ແກ່ແລ້ວບໍ່ ເຈົ້າມານີ້ ໂຕແກ່ແລ້ວບໍ່? ແກ່ແລ້ວ ມັນຢູ່ດົງ ມັນຄືອ່ອນ. ໂອ້ ຢູ່ຫັ້ນອີກເດ້. ເບິ່ງລາວສັບໃຫ້ມັນແລ້ວເດີທ່ານຜູ້ຊົມ. ແຕ່ວ່າຜູ້ເຮັດເຮືອນນີ້ກະຍັງຫຼາຍຢູ່ ຍັງນິຍົມເອົາໄມ້ພາງມາເຮັດຝາເນາະ. ຍັງຫຼາຍ. ຄັນໄມ້ແປ້ນນີ້ເຮັດໄດ້ ເຮົາບໍ່ໄດ້ມາເຮັດເຮືອນນີ້ ບໍ່ມີອັນນັ້ນບໍ່? ບໍ່ມີໄມ້ ບໍ່ມີໄມ້ບໍ່ ຫຼືບໍ່ມີເງິນຊື້ນ້ຳມັນໄປປາດ? ບໍ່ມີເງິນຊື້. ອໍ ມີໄມ້ ຍັງມີເນາະ ໄມ້ເຮັດເຮືອນເນາະ ກະຊ່ຳເຮັດເຮືອນ. ແຕ່ວ່າບໍ່ມີເງິນ. ຈັກສະຕິນນັ້ນ ຈັກສະຕິນກັບເອົາຂອງໝູ່ບໍ່ ຫຼືວ່າໃດ ຢືມບໍ່? ຢືມເອົາບໍ່ ຫຼືວ່າ ໝູ່ ຈ້າງໝູ່ ຈ້າງໝູ່ເດ້ເນາະ. ໂອ້ ຈ້າງເຂົາແລ້ວ ເຂົາເອົານ້ຳມັນເຂົາເລີຍ. ເອີ ນ້ຳມັນເຂົາເລີຍ ແມັດ 15,000 ແມັດໜຶ່ງ ແມັດໜຶ່ງ 15,000 ເພິ່ນວ່າ. ແມັດໜຶ່ງ 15,000 ສົມມຸດເຮືອນ 6 ແມັດນີ້ກໍໄລ່ເບິ່ງເນາະ. ສົມມຸດເຮືອນ 6 ແມັດ ສົມມຸດເຮືອນ 5 ແມັດເນາະ ເອົາ ຫ້າ ຫົກກໍ 30 ບາດນີ້ 6 ແມັດກໍ 60 ເດ້ 90 ແຫຼະ ເສັ້ນໜຶ່ງເນາະ. ໄມ້ສີ່ແປດ ໄມ້ຫຍັງເນາະ ກໍວ່າໄປ ທຸກໄມ້ເລີຍບໍ່? ທຸກໄມ້ເລີຍ. ເສົາເດ້ບາດນີ້? ເສົາ ຈັກໃນໂຕລະ 200,000 300,000 ນັ້ນແຫຼະ. ໂອ້ ເສົາຈະແພງແນ່ເນາະ. ເບິ່ງເພິ່ນເຮັດກ່ອນນະຜູ້ຊົມ ໃຫ້ສຳເລັດເລີຍນີ້ ເບິ່ງ ແລ້ວມີຂັ້ນຕອນການເຮັດແບບໃດ ແບບນີ້ ຕາກມັນຫ້າວໆ ແລ້ວມາສານບາດນີ້ເນາະ. ສານ. ມີເງິນກໍເລີຍໄມ້ເອີຍ ສະບາຍ. ໂອ້ ນີ້ສັບເອົາຄືນອີກບາດນີ້ເນາະ. ຫຼັງຈາກທີ່ລາວຖິ້ມໄລຍະຫ່າງແລ້ວເນາະທ່ານຜູ້ຊົມ ລາວປະໄລຍະຫ່າງ ລາວກໍສັບລຳຄືນອີກ ມັນກໍແຕກຕາມກັນໄປ. ສັບຄືນ. ໂອ້ ຕົວນີ້ກໍສັບອອກອີກ ຕົວນີ້ກໍເນາະ ສັບຕາມຫຼັງເດ້. ສັບຕາມຫຼັງແລ້ວເລີຍ. ເອີ ໂອ້. ສັບລຳຄືນອີກເທື່ອໜຶ່ງ. ນີ້ ມັນກໍບິອອກເລີຍເນາະ. ມັນກໍງະອອກແລ້ວບາດນີ້. ພ້າລາວກໍຕ້ອງເປັນພ້າເປັນໄອ້ຄົມມັນປາຍຕັດເດ້. ປາຍງໍກໍບໍ່ໄດ້ອີກ ເອົາມາສັບນີ້ ບໍ່ເປັນແນວ. ໂອ້ ຊຳນານຂະໜາດ. ໄມ້ລຳໜຶ່ງກໍຍາວເຕີບເນາະ. ຍາວ. ຮອດ 4-5 ແມັດພຸ້ນ. ຍາວ ໄມ້ພົງ ໄມ້ພາງຢູ່ດົງຍາວ. ຢູ່ປ່າບໍ່ໄດ້ຍາວ. ໂອ້. ມັນກໍແບອອກແລ້ວທ່ານຜູ້ຊົມ. ຫຼາຍຂັ້ນຕອນເຕີບເນາະ ກວ່າຊິໄດ້ເຮືອນເນາະ. ຊິໄດ້ເຮືອນຢູ່ຫຼັງໜຶ່ງ ກໍຢູ່ໃນງົບປະຢັດນັ້ນແຫຼະທ່ານຜູ້ຊົມ. ບໍ່ໄດ້ແລ້ວເຮືອນແປ້ນງາມໆຢູ່ ບໍ່ມີເງິນໄປຊື້ນ້ຳມັນ ຊື້ນ້ຳມັນ ຊື້ຕະປອກ ຊື້ຕະປູແລ້ວເນາະ ສັງກະສອບ ສັງກະສີ. ບໍ່ອຶດແລ້ວສ້າງເລີຍ ຍາກ ບໍ່ມີເງິນນີ້. ຖືວ່າສຳເລັດແລ້ວບາດນີ້ທ່ານຜູ້ຊົມ ລຳນີ້ ລາວສັບຈົນສຸດເລີຍ. ສຳເລັດ. ສຳເລັດເນາະ. ຈົນເມື່ອຍເນາະ. ເມື່ອຍ. ພໍແລ້ວບໍ່ບາດນີ້? ພໍ ຍັງຜ່າ. ໂອ້ ອັນນີ້ກໍໄດ້ຜ່າອັນນີ້ເນາະ. ຜ່າສອງ. ໂອ້ ນີ້ທ່ານຜູ້ຊົມນະ ນີ້ໆ ເພິ່ນໄປຕັດມານີ້. ໂອ້ ໄດ້ຜ່າເຄິ່ງກໍເປັນສອງອັນເນາະ ອັນໜຶ່ງເປັນສອງອັນເນາະ. ສອງອັນ. ໄມ້ພາງ ນີ້ໄມ້ພາງ ທາງເມືອງໄທມີບໍ່ທ່ານຜູ້ຊົມເນາະ? ໄມ້ພາງ ໄມ້ພຸງ ໄມ້ພາງ ນີ້ໄມ້ພຸງນີ້ ນີ້ໄມ້ພຸງນີ້ທ່ານຜູ້ຊົມນີ້. ຕອນນີ້ເອົາແມ່ນເຮັດພື້ນປູເຮືອນນີ້ເນາະ ປູພື້ນເດ້. ຝາມັນກໍແບບນີ້ແຫຼະທ່ານຜູ້ຊົມ. ມັນຈະມີສານເອງ ໄມ້ແກ່ໆ ມັນຈະທົນກວ່າເນາະ. ນີ້ກໍເລື່ອງລາວທີ່ເຮົາປະສົບພົບພໍ້ທ່ານຜູ້ຊົມເນາະ ຊາວບ້ານ ພູມປັນຍາຂອງຊາວບ້ານເພິ່ນເຮັດເຮືອນ ໄມ້ພຸງໄມ້ພາງເດ້ ມາກາດແບບນີ້ແຫຼະເນາະ. ບັນຊວນ ຕະບຶນປອດສະໄລບໍ່? ບໍ່ໄດ້ໄປສະໄລບໍ່? ບໍ່ໃຊ່ ຢູ່ເຮືອນເນາະ. ບໍ່ໄດ້ໄປໄຮ່ ຖາມວ່າບໍ່ໄດ້ໄປໄຮ່ໄປນາບໍ່? ມີແຕ່ໄຮ່ແຫຼະແຖວນີ້ ບໍ່ມີດອກນາທ່ານຜູ້ຊົມ. ບ້ານລະເຕືອງທ່ານຜູ້ຊົມ ເມືອງເຊໂປນ ແຂວງສະຫວັນນະເຂດເນາະ. ປອກກະແປັກ ເຮືອນເຂົາເຈົ້າສ້າງຫຼັງບໍ່ໄດ້ໃຫຍ່. ພໍ່ເຖົ້ານີ້ຈັກສານເດ້ຢູ່ນີ້ທ່ານຜູ້ຊົມ ບໍ່ຮູ້ວ່າເພິ່ນຍັງຢູ່. ບ້ານນີ້ມີຄອນກຣີດເດ້ ຕາມກາງໝູ່ບ້ານ. ສຳບາຍດີ ສຳບາຍດີ. ສະບາຍດີ ສະບາຍດີ. ຈູຕະແຫຼະນີ້ ເຮຈູແຕ່ກີ ແຕ່ວີນກີ ວີນຫຍັງ? ແຕ່ລະນຽມ ລະນຽມ. ອໍ ຊິເມືອບ້ານໃດນີ້? ຕະນາງ ບ້ານຕະນາງ. ຍ່າງເອົາ ຍ່າງ. ໂອ້ ມາແຕ່ພຸ້ນກໍຍ່າງ ເມືອບ້ານພຸ້ນກໍຍ່າງ ຍ່າງ. ລົດຈັກເດ້ເຮີ້ຍ ບໍ່ມີບໍ່? ນີ້ການເດີນທາງຂອງຊາວບ້ານເພິ່ນກໍຍັງໃຊ້ການເດີນທາງແບບໂບຮານ ທ່ານຜູ້ຊົມ ຍັງຍ່າງເອົາ ບໍ່ໄດ້ຂີ່ລົດຂີ່ລາງ ບໍ່ມີລົດບໍ່ມີລາງເດ້. ມີໂຮງຮຽນໃນໝູ່ບ້ານ ໂຮງຮຽນທາງພຸ້ນ ທ່ານຜູ້ຊົມ. ໄດ້ຍິນສຽງຕຳເຂົ້າຕຸ່ມໆ ຕຸ່ມໆ ຢູ່. ບ້ານຕາເຕືອງນີ້ເປັນບ້ານໃຫຍ່ເຕີບ ທ່ານຜູ້ຊົມເນາະ 30 ກວ່າຫຼັງຄາເຮືອນພຸ້ນລະ ແບ່ງອອກເປັນຄຸ້ມ ຄຸ້ມຝັ່ງນັ້ນກັບຄຸ້ມຝັ່ງນີ້. ໄປ ເຮົາຊິພາທ່ານຜູ້ຊົມໄປໂຊນຝັ່ງນັ້ນອີກ. ເຂົາເຈົ້າປຸກເຮືອນກໍປຸກຕາມແບບນີ້ແຫຼະ ຕາມຕາພັງແບບນີ້ແຫຼະ. ຫຼາຍປີແລ້ວ ໝູ່ບ້ານນີ້ກໍເກີດມາຫຼາຍປີແລ້ວ. ເສັ້ນທາງມີໝູ່ບ້ານເຂົ້າໄປໃນເດ້ ທ່ານຜູ້ຊົມ ບ້ານທີ່ບ່າວຈອຍໄປງານ ງານດອງງານແຕ່ງເຂົາເຈົ້າຫັ້ນ. ບ້ານສວນ ຈຸແລະເປາະ ຈຸແລະຈະເປາະ ຈຸວິແລະໄນ ວິນຊອກເປຍ. ໂອ້ ວິນຊອກ ຈະມາວິນຊອກບໍ່ນີ້? ໂອ້ ຮູ້ຈັກແລ້ວ ຈື່ແລ້ວ ຈື່ແລ້ວ. ສະບາຍດີເດີແມ່ເຖົ້າເດີ. ໂດຍ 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 ໂດຍ. ໂອ້ ແມ່ເຖົ້າຢູ່ຜູ້ດຽວ ແມ່ເຖົ້າເພິ່ນກໍທຳຊຸມ. ໂອ້ ເສັ້ນທາງແຖວນີ້ຍາກແຫຼະ ເປັນດິນດາກ. ໂອ້ ເພື່ອນຂະໜາດ ມໍເຕີໄຊເຮົານີ້ລຳບາກອີ່ຫຼີໄປນີ້ ຄັນບໍ່ໃສ່ຕີນໜາມ ຕີນໜາມກໍຍັງລຳບາກຢູ່. ຈະໄດ້ຍິນສຽງຕຳເຂົ້າ. ອັນນີ້ທໍ່ຫ້ອງນ້ຳ ໂຄງການເພິ່ນຊ່ວຍເຫຼືອ ມີທໍ່ສອງ ແລ້ວກະໂຖອັນໜຶ່ງ. ໂອ້ ໄດ້ຍິນແຕ່ສຽງຕຳເຂົ້າ ຕຸ່ມຕຳ ຕຸ່ມຕຳ. ໂອ້ຍ ເອົາ ຕຳຕໍ່. ມາລັກລີດຕຳຢູ່ນີ້ເນາະ. ເອົາແມ່ນ້ອງພິນແດ່ນີ້ເນາະ. ແມ່ນ. ໂອ້ ລູກສາວເອົາຜົວແລ້ວກໍຕຳເຂົ້າເອງມື້ນີ້ເນາະ. ໂອ້ ຜູ້ນີ້ຫາກໍມາແຕ່ໄຮ່. ຕຳເຂົ້າກິນເອງບາດນີ້ ລູກສາວເອົາຜົວແຫຼະທ່ານຜູ້ຊົມ. ແຕ່ກ່ອນບ່າວຈອຍເຄີຍຖ່າຍລົງຊ່ອງຈອຍຊົນນະບົດລາວ ຊ່ອງຫຼັກບ່າວຈອຍເນາະ ອີກຊ່ອງໜຶ່ງ ເຄີຍເຂົ້າມາຊ່ວຍເຫຼືອຄອບຄົວເພິ່ນ. ປັດຈຸບັນນີ້ລູກສາວເພິ່ນກໍແຕ່ງງານແລ້ວ ໃນໄວພຽງແຕ່ 14-15 ປີ. ບໍ່ ມານີ້ແລ້ວ ມາບ້ານເຈົ້ານີ້ແຫຼະ. ດຽວນີ້ໄປບໍ່ໄດ້ແລ້ວ ທາງຍາກກໍເລີຍ. ຕຳນີ້ມາກິນມື້ແລງບໍ່ ຫຼືມາກິນມື້ອື່ນເຊົ້ານີ້? ກິນມື້ເຊົ້າເນາະ. ກິນມື້ເຊົ້າແລ້ວ ຕອນແລງກໍຕຳອີກບໍ່? ຕຳ ມື້ອື່ນໝົດມື້ພໍບໍ່? ມື້ອື່ນນີ້ພໍບໍ່? ຕຳຕອນເຊົ້າ. ຕຳຕອນເຊົ້າ. ເຂົ້າກິນຕອນແລງ. ຕຳຕອນແລງກິນຕອນເຊົ້າເນາະ. ເປັນວິຖີເຂົາເຈົ້າ ທ່ານຜູ້ຊົມ. ຕຳເຂົ້າບັດນີ້ ໄປໃສກໍຈະເຫັນແຕ່ຄົນຕຳເຂົ້າລະຊ່ວງນີ້ ຕາມຊົນນະບົດກໍດີແລ້ວ ຍັງມີເຂົ້າຕຳຢູ່. ສ່ວນໝູ່ບ້ານເນາະ ນີ້ເຮືອນຍັງເປັນດັ້ງເດີມໝົດເດ້ທ່ານຜູ້ຊົມ ຂອບເຂດເຮືອນເພິ່ນ ປຸກເຮືອນຢູ່ຕະພັງແບບນີ້ແຫຼະ. ເຮືອນຊານເພິ່ນ ບ້ານສວນ ສະບາຍດີ. ເອົາ ຄືນອນຢູ່ບາດນີ້? ນອນແລ້ວເມື່ອຍ. ພໍ່ເຖົ້າ ພໍ່ເຖົ້າລຸກເອົາອັນນັ້ນມາໃຫ້ເບິ່ງແດ່ ພໍ່ເຖົ້າ ນີ້ ສານຕິບເຂົ້ານັ້ນ ຜູ້ໃດສານນີ້? ບໍ່ແມ່ນເຈົ້າບໍ່? ບໍ່ແມ່ນ. ໂອ້ຍ ງາມເດ້ນີ້ເດ້ ເຂົາລືບມັນ ທ່ານຜູ້ຊົມນີ້ ໂຕນີ້ທົນເອົາ ໂຕນີ້ເຮັດ ຖ້າເອົາໃຈມັນບໍ່ທົນ. ຜູ້ບ່າວບໍ່ສານນີ້? ບໍ່ແມ່ນ. ບໍ່ແມ່ນຜູ້ບ່າວເນາະ? ບໍ່ແມ່ນ ເອົາເມຍແລ້ວ. ເອົາເມຍແລ້ວເນາະ? ນີ້ເມຍແມ່ນ. ເມຍລາວເນາະນີ້ເນາະ? ເອີ ງາມເດ້ລາວສານນີ້. ນີ້ພະແນກຈັກສານນີ້ ນີ້ໄມ້ເພິ່ນເອົາໂຕນີ້ ໄມ້ໂຕນີ້ເນາະ ເຮັດເນາະ ໄມ້ພຸງບໍ່? ເອົາໄມ້ພຸງສານ ສານໃສ່ ສານກະຕິບເຂົ້າ ນີ້ລະເອົາຫຼີບແບບນີ້ ມັນຊິທົນກວ່າທ່ານຜູ້ຊົມ ແບບນີ້ລະມັນທົນ ມັນໄດ້ຫຼາຍປີ. ຖ້າເຮົາ ບາງຄົນເຂົາຊິເອົາອອກນີ້ ລະເອົາແຕ່ໃຈມັນ ບໍ່ທົນ. ງາມ. ງາມບໍ່? ບໍ່ແມ່ນບໍ່ ແບບນີ້ງາມ. ນີ້ລະງາມ ຄືອ້າຍເວົ້າງາມກວ່າ. ເອີ. ມັນຂີ້ຄ້ານແບບນີ້. ບໍ່ໄດ້ ເຮົາມັກແບບນີ້ເດ້. ໃຊ້ຜູ້ສານອອກມາແດ່ນະ ໃຊ້ໂຕເຈົ້າສານແລ້ວມີບໍ່ບ່າວ? ເອົາມາໃຫ້ເບິ່ງນະ. ແລ້ວນີ້ ແລ້ວເຊົ້ານີ້. ໂອ້ ນີ້ໂຕລາວສານແລ້ວທ່ານຜູ້ຊົມ ນີ້ໄດ໋. ງາມໄດ໋ ງາມໄດ໋ ງາມແລ້ວນີ້ ງາມມາອີກແບບໜຶ່ງອີກ ຄົນລະແບບ. ໂອ້ ເອົາ ຄືບໍ່ອອກວະ? ທາງໃນລາວກໍລາຍລະອຽດລາວກໍຄັກເຕີບເນາະ. ສານ ໂອ້ ສາຍມັນນ້ອຍເນາະ ໂຕນີ້ລາວເອົາໃຈມັນນີ້. ອັນນີ້ສານໃສ່ເຂົ້າເອງເນາະ ບໍ່ໄດ້ເຮັດຂາຍເນາະເຮີ້ຍ. ເອີ ຕະຫຼອດບໍ່? ອັນເທົ່າໃດຈະເຮັດຂາຍນີ້? ໂອ້ ແພງເນາະ ງານແຮນເມດ ທ່ານຜູ້ຊົມ. ນີ້ໆໆ ຕະຂໍມັນນີ້ ຕະຂໍນີ້ຫວາຍເດ້ນີ້ເດ້. ງານແຮນເມດ 120,000 ປະມານຈັກບາດບໍ່? ເງິນ 120,000 120,000 ກີບ ບໍ່ແພງດອກ ຖ້າວ່າງານເຮັດດ້ວຍມືນີ້ 100,000 ໂອ້ຍ 200 ບາດ 120,000 200 ບາດ 200 ບາດກໍຖືກແຫຼະ. ແຕ່ວ່າຢູ່ລາວເຮົາບາງຄົນເຂົາຂາຍກໍຄືເວົ້າແຫຼະ ແຕ່ໂຕນີ້ມັນທົນສຳລັບເຮົາ. ຂອບໃຈ ຂອບໃຈ. ນີ້ງານນີ້ ເຈົ້າຂອງເພິ່ນຜູ້ນີ້ ຜູ້ສານນີ້ ທ່ານຜູ້ຊົມນີ້. ຍັງໄວລຸ້ນຢູ່ເນາະ. ເກັ່ງໆ. ເຮັດຫຍັງແດ່? ອະດືກໍເຮັດບໍ່? ບໍ່. ໂອ້ ບໍ່ໄດ້ເຮັດ. ເອີ ເຮັດແຕ່ຕິບເຂົ້ານີ້ບໍ່? ສານແຕ່ຕິບເຂົ້ານີ້? ຕິບເຂົ້າຫວດ. ຕິບເຂົ້າກັບຫວດ. ໂອ້ ຫ້ວຍ ກໍພວກອັນນັ້ນ ກະດົງພັດກໍໄດ້ບໍ່? ກະດົງພັດກໍ ອັນຫຍັງວະ? ບໍ່ແມ່ນ ອັນຫວກໂຕເຂົາອັນອຸ້ມເຂົ້າເດ້. ບໍ່ເປັນເຮົາ. ນີ້ລາວນີ້ ນີ້ເປັນ. ໂອ້ ໂຕນັ້ນກໍໄດ້ຂາຍເດ້ ໂຕນັ້ນກໍໄດ້. ຍັງເປັນໄວລຸ້ນຢູ່ ເພິ່ນກໍ 17 18 ສ່ຳນັ້ນແຫຼະ ຫຼືວ່າ ຕາຍແລ້ວ 20 ເນາະ. ໂອ້ ໄດ້ລູກແລ້ວບໍ່? ຕາຍແລ້ວ. ໄດ້ລູກຈັກຄົນ? ຕາຍ. ໄດ້ຜູ້ດຽວກໍເສຍຊ້ຳ. ເອົາ ສະແດງຄວາມເສຍໃຈນຳຫຼາຍໆ. ແຍ່ ເພິ່ນສານນີ້ ສານຕິບເຂົ້ານີ້ ເຂົ້າງາມເນາະ. ໄຂ່ນີ້ແຫຼະ ຄືວ່າມານຳ ກໍໄດ້ເພິ່ນເລັງເອົາເນາະ ກໍເຮົາມາ ມາເອົານ້ຳບໍ່? ມີເພິ່ນມາຕັກນ້ຳ ທ່ານຜູ້ຊົມ. ຕອນເຮົາມານະ ຄິດວ່ານ້ຳມາມັນແຫ້ງເລີຍ ນ້ຳລິນຈາກພູເຂົາ. ໂອ້ ເພິ່ນເປັ່ງອອກ. ນີ້ແຖວນີ້ຢ່າລົງເດັດຂາດ. ໂອ້ຍ ສາວຜູ້ໄທລົງແລ້ວປີແລ້ວນີ້ ຄືຕາຍຄື ເອີ້ນບໍ່ຈອດ ບໍ່ຈອດ ບໍ່ໄດ້ຍິນເລີຍ. ຄືຊາວບ້ານເພິ່ນມາໂຊມເອົາ ຂາດອັນນັ້ນເລີຍ ຂາດແຕ່ຂອບນັ້ນແຫຼະ. ແຮງເດີ ເພິ່ນເປັ່ງແລ້ວ ປາເພິ່ນເປັ່ງແລ້ວເດີ ບໍ່ຈົກ. ມັນປັບໄດ້ແນ່ເນາະ ເລັ່ງແຮງກໍໄດ້ ບໍ່ເລັ່ງແຮງມັນເດ້. ໂອ້ ເຮົາເອົານ້ຳບໍ່ມາ ເຮົາມາລ້າງມືແລ້ວ ເຮົາວ່ານ້ຳນີ້ເປັນໄດ້ເດ້ ມັນຄືມີມາແຮງວ່າ ຈັກຊິວ່າປັບກໍໄດ້ ຄ່ອຍກໍໄດ້ ເພິ່ນປັບໃຫ້ເບິ່ງ. ໂອ້ ຄິດວ່ານ້ຳມັນເທຊະເນາະ ແຮງແລ້ວນີ້ເນາະ ໂຕ່ງອອກໄກໆ ນີ້ແຮງແລ້ວ. ອາບກໍຢູ່ນີ້ບໍ່? ໂດຍ. ອາບຢູ່ນີ້ ກິນຢູ່ນີ້ເນາະ. ນ້ຳລິນຈາກພູເຂົາ. ຊ່ວງນີ້ສະອາດດີຢູ່ນ້ຳເນາະ. ແມ່ນ ໜ້າຝົນນີ້ນ້ຳບໍ່ເປື້ອນ ແຕ່ວ່າຖ້າດີແທ້ລະແມ່ນ ເອົາ ໂອ້ ບັດອອກແຮງເດ້ບາດນີ້. ໃຫ້ຕົ້ມ ດີແທ້ລະແມ່ນຕົ້ມ. ມັນກໍຄວາມແຮງນຳ. ອັນນີ້ເພິ່ນເອົາມາກິນເລີຍແລ້ວນີ້ເນາະ. ກະຕຸກນີ້ບໍ່ ອັນນັ້ນນະ ເຂົາເຈົ້າໃຊ້ ບໍ່ເຫັນນ້ຳເຕົ້າເນາະ ເຂດນີ້ເນາະ. ບໍ່ມີແລ້ວນ້ຳເຕົ້າ ຍາກ. ມີແຕ່ ເຂດເມືອງນອງ. ຕຸກນ້ຳ. ອາບກໍຄືຊິເຢັນດີເນາະ. ອັນນັ້ນນະ ຈັກແມ່ນຫຍັງນະ ວົງແລງ ກະຖັງຫຍັງນັ້ນນະ ແຕ່ເພິ່ນອັນແຊ່ຫຍັງ ຂອງບູຮານເດ້ເນາະ. ແຕ່ວ່າ ມັນຕົວປັບຢູ່ນີ້ ກອກນີ້. ອັນນີ້ແມ່ນຫຍັງອັນນີ້ບໍ່? ໝ່ອງເກັບນ້ຳບໍ່? ຫົວຍົນບໍ່ ຫຼືວ່າກະຖັງມັນນີ້ແຕ່ເກົ່າແລ້ວ? ຖັງແຕ່ເກົ່າ. ເອີ ຖັງສະໄໝບູຮານເນາະ. ເປັນຖັງນ້ຳເຫັນບໍ່? ເອີ ເກັບນ້ຳຄືກະລະມັງຫັ້ນແຫຼະມັງ. ເອີ ຄືກະລະມັງ. ບໍ່ ຈັກເພິ່ນແຊ່ຫຍັງເຫັນ. ກໍບໍ່ຮູ້ແລ້ວອັນນັ້ນ ແຕ່ຂ້ອຍສົນໃຈມັນ ມັນແປກຕາຫັ້ນ ມັນຄືຫົວຈະຫຼວດ ມັນຄືຫົວຈະຫຼວດ. ຫົວຈະຫຼວດຕົກແລ້ວກໍເກັບມາໃສ່ ເກັບຖັງນ້ຳ ເກັບແອ່ງເກັບນ້ຳ. ເຕັມບັດນີ້ ແຫ້ງໄດ້ນ້ຳປະ. ພຸ້ນບໍ່ຈ້ອຍ ເຂົາເຈົ້າຂຶ້ນກົກໄມ້ມາ ໝາກໄມ້ປ່າພຸ້ນ. ດຽວຈະໃສ່ລູກໄປຕຳເຂົ້າກ່ອນ. ເຕັມແລ້ວກໍຫິ້ວເມືອເຮືອນເດ້ບັດນີ້ເນາະ. ໃສເຮືອນເຈົ້ານະ? ນີ້ບໍ່? ເອີ. ໃຄແນ່ໃກ້ເຮືອນເນາະ ສະບາຍໄປເຈົ້າກໍ. ແດດອອກແລ້ວບັດນີ້ ສະບາຍ ເຮືອນໃກ້ນ້ຳ. ນີ້ກໍມີບາດານນີ້ ໂຕນີ້ສົງໄສຕາຍແລ້ວມັ້ງ ຫຼືວ່າແນວໃດບຸ. ເບິ່ງ ລອງເບິ່ງກ່ອນ. ໂອເຄ ເອີ ອອກຢູ່. ນ້ຳຄືຊິເຢັນເນາະ. ໂອ້ ເຢັນຄັກເລີຍ ຄັກໆໆ. ລູກຫຼານໃນຊົນນະບົດ ນ້ອງນ້ອຍເພິ່ນ ຫຼິ້ນຫຍັງ? ພາກັນຫຼິ້ນຫຍັງ? ໂອ້ຍ ອ້າຍບໍ່ມີຂະໜົມຕິດມືມາມື້ນີ້. ມື້ໜ້າກ່ອນເດີ ຈະເອົາຂະໜົມມາຝາກເດີ. ບໍ່ໄດ້ຖື. ເຮືອນເຂົາເຈົ້ານີ້ທ່ານຜູ້ຊົມເນາະ ຈະຫຼັງບໍ່ໃຫຍ່ ແຕ່ວ່າໜາແໜ້ນເດ້ທ່ານຜູ້ຊົມ. ໂອ້ ລາວເຮັດນີ້ຄັກອີ່ຫຼີ ລະອຽດນີ້ ທົນ. ເຂົາອູດໄຟຂ້າງໃນດຳໆນີ້ທ່ານຜູ້ຊົມ ຢູ່ໄດ້ຫຼາຍປີ ກວ່າທີ່ເຮົາຊື້ແບບໄປນຳເຂົາ. ນີ້ລາຍເປັນສານ. ໂອ້ຍ ບໍ່ທອດອັນນີ້ ເລືອດລ້າງແລ້ວຈຳເຕົາອົບເລີຍ. ໂອ້ ສຽງລົດສ່ຳສຽງຍົນເນາະ. ຫຶ ງາມບໍ່? ເອີ. ບ່າວຈອຍ ບໍ່ຈື່ດອກບ່າວຈອຍ. ໂອ້ຍ ໄປທາງເຂດພຸ້ນແຮ່ງເຂົາຈື່ຫຼາຍ. ຈະລະເປັນນັ່ງຂີ້ຕົມເສື້ອເຕັມໝົດ. ຂ້ອຍນີ້ບໍ່? ເອີ ມອງນຳເພິ່ນ. ລົມບໍ່? ບໍ່ໄດ້. ເຮືອນເຂົາເຈົ້າຫັ້ນນະ ເຮືອນແມ່ນ້ອງພິນນະເນາະ. ທ່ານຜູ້ຊົມເນາະ ນີ້ກະເປັນການທີ່ເຂົ້າມາໝູ່ບ້ານລະເຕືອງ ເມືອງເຊໂປນ ແຂວງສະຫວັນນະເຂດເນາະ. ຄລິບວິດີໂອນີ້ເຮົາຂໍຈົບໄວ້ສ່ຳນີ້ກ່ອນ ພົບກັນໃໝ່ໃນ EP ໜ້າ. ສຳລັບ EP ນີ້ ສະບາຍດີ. ສະບາຍດີເດີ.